ຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດພິທີສະຫຼຸບການສອບເສັງພາກຮຽນໜຶ່ງ ການແຂ່ງຂັນຫັດຂຽນງາມຊັ້ນປະຖົມສຶກສາ ແລະ ການສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ທົ່ວເມືອງຈັນທະບູລີ ປະຈຳສົກຮຽນ 2025-2026. ພິທີໄດ້ຈັດຂຶ້ນໃນວັນທີ 13 ມີນາ 2026 ທີ່ສູນການຄ້າທົ່ງຂັນຄຳ ເມືອງຈັນທະບູລີ, ໂດຍມີທ່ານນາງ ສຸດສະດາ ສີຫາວົງ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ, ພໍ່ແມ່ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ໄດ້ກ່າວວ່າ ການສອບເສັງພາກຮຽນໜຶ່ງ ຈັດຂຶ້ນໃນວັນທີ 12 ຫາ 16 ມັງກອນ 2026 ທີ່ຜ່ານມາ, ມີນ້ອງນັກຮຽນເຂົ້າຮ່ວມແຕ່ຊັ້ນອະນຸບານ ຫາຊັ້ນມັດທະຍົມຕອນປາຍທັງໝົດ ຈາກພາກລັດ ແລະ ເອກະຊົນ ລວມທັງໝົດ 20,000 ກວ່າຄົນ, ຍິງ 10,000 ກວ່າຄົນ. ຜ່ານການສອບເສັງໄດ້ຄະແນນ 5 ຂຶ້ນໄປທຸກວິຊາ ມີ 10,000 ກວ່າຄົນ, ຍິງເກືອບ 8,000 ຄົນ, ເທົ່າກັບ 83.48% ລື່ນປີຜ່ານມາ 2.45% ແລະ ສາມາດສອບເສັງຜ່ານໄດ້ທັງໝົດ 17,000 ກວ່າຄົນ, ຍິງເກືອບ 9,000 ກວ່າຄົນ, ເທົ່າກັບ 96.79%, ລື່ນປີຜ່ານມາ 1.26%. ການຫັດຂຽນງາມຊັ້ນປະຖົມ ຈັດຂຶ້ນແຕ່ວັນທີ 23 ກຸມພາ 2026 ມີໂຮງຮຽນປະຖົມເຂົ້າຮ່ວມ 36 ແຫ່ງ, ພາກລັດ 12 ແຫ່ງ, ເອກະຊົນ 24 ແຫ່ງ, ມີນັກຮຽນທັງໝົດເກືອບ 200 ຄົນ, ຍິງ 100 ຄົນ. ຜົນການແຂ່ງຂັນໃນຫ້າຫ້ອງຮຽນ ແຕ່ ປ.1 ຫາ ປ.5 ຍາດໄດ້ອັນດັບທີ 1 ມີຫ້າຄົນ ຕາມລຳດັບ. ການສອບເສັງນັກຮຽນເກັ່ງ ຊັ້ນປະຖົມ ປ.5 ມີໂຮງຮຽນເຂົ້າຮ່ວມ 35 ແຫ່ງ, ມີນັກຮຽນເຂົ້າຮ່ວມທັງພາກລັດ ແລະ ເອກະຊົນ ທັງໝົດ 200 ກວ່າຄົນ, ຍິງ 100 ກວ່າຄົນ. ຊັ້ນມັດທະຍົມຕອນຕົ້ນ ມ.4 ມີນັກຮຽນເຂົ້າຮ່ວມເກືອບ 200 ຄົນ, ຍິງ 100 ກວ່າຄົນ. ຊັ້ນມັດທະຍົມຕອນປາຍ ມ.7 ມີນັກຮຽນ 151 ຄົນ, ຍິງ 106 ຄົນ. ຜົນການສອບເສັງສາມາດຄັດເລືອກນັກຮຽນເກັ່ງເປັນຕົວແທນໃນຂັ້ນເມືອງ ປ.5 ມີ 50 ຄົນ, ຍິງ 31 ຄົນ, ຊັ້ນ ມ.4 ມີ 53 ຄົນ, ຍິງ 33 ຄົນ, ຊັ້ນ ມ.7 ມີ 58 ຄົນ, ຍິງ 39 ຄົນ. ໃນການໄດ້ເຂົ້າຮ່ວມການແຂ່ງຂັນວິຊາຄະນິດສາດນີ້ ຕອນແລກຮູ້ສຶກກົດດັນແຮງ, ມັນມີຄວາມກົດດັນຫຼາຍ, ແຕ່ວ່າເຮົາກະຢາກທີ່ຈະໄດ້ຈຸດໆນັ້ນມາ, ເພາະວ່າມັນກະເປັນສິ່ງທີ່ເຮົາພາກພູມໃຈ ແລະ ເຮົາຮູ້ສຶກວ່າເຮົາຢາກຈະເຕັມທີ່ກັບຈຸດໆນີ້ ແລະ ກະຮູ້ສຶກວ່າພໍໄດ້ມາແລ້ວ ກະຮູ້ສຶກວ່າພູມໃຈໃນຕົວເອງຫຼາຍ ທີ່ເຮົາສາມາດຄວ້າສິ່ງນັ້ນມາໄດ້ຈາກຕາມໃຈປາດຖະໜາຄາດຫວັງໄວ້ເລີຍ. ແລ້ວກະເທັກນິກໃນການຮ່ຳຮຽນວິຊານີ້ ແລ້ວກະເລືອກວິຊານີ້ ຍ້ອນວ່າຮູ້ສຶກວ່າຕົວເອງເກັ່ງຄຳນວນ ແລ້ວມັນສາມາດທີ່ຈະຢູ່ນຳມັນໄດ້ ຢູ່ນຳວິຊານີ້ໄດ້ຫຼາຍກວ່າວິຊາອື່ນໆ ກະເລີຍເລືອກວິຊານີ້. ແລ້ວມີເຕັກນິກການຮຽນກະຄື ພະຍາຍາມກັບໄປເບິ່ງບົດເສັງເກົ່າໆ ວ່າມັນມີລັກສະນະແນວໃດ ມັນຈະອອກລັກສະນະໃດ ມັນມີບົດໃດແດ່ທີ່ເຮົາຈະຕ້ອງໄປເບິ່ງຄືນໃນຊັ້ນ ມ.7 ນີ້ເນາະ, ມັນກໍຈະມີບົດຮຽນຫຼາຍໆບົດ, ເຮົາກໍໄປເບິ່ງວ່າບົດໃດທີ່ມັກຈະອອກ, ເຮົາກໍຈະກັບໄປຮຽນບົດນັ້ນຄືນ, ໄປຮຽນພື້ນຖານຄືນ, ເພາະວ່າພື້ນຖານເປັນສິ່ງສຳຄັນຫຼາຍ. ຖ້າເຮົາບໍ່ເຂົ້າໃຈພື້ນຖານ, ເຮົາກໍບໍ່ສາມາດແກ້ໂຈດໃດໄດ້ເລີຍ. ເພາະບາງເທື່ອໂຈດມັນອາດຈະເບິ່ງຄືຍາກ, ຍາກແຮງ, ແຕ່ຄວາມເປັນຈິງມັນມີແຕ່ພື້ນຖານເກັດໜ້ອຍດຽວທີ່ເຮົາຄວນແບບ, ບາງເທື່ອເຮົາກໍອາດຈະລືມໄປໄດ້ຫັ້ນນະ. ເພາະສະນັ້ນພື້ນຖານແໜ້ນກໍເປັນສິ່ງທີ່ສາມາດເຮັດໃຫ້ເຮົາ ຄະແນນເຮົາຂຶ້ນໄດ້. ໂດຍ ກໍຮູ້ສຶກວ່າເຕັກນິກການຮຽນກໍແຄ່ໝັ່ນແກ້ໂຈດ, ພະຍາຍາມຢູ່ກັບມັນຫຼາຍໆ, ພະຍາຍາມກັບໄປແກ້ບົດຊ້ຳບໍ ຫຼືວ່າບົດໃໝ່ບໍ, ພະຍາຍາມຮຽນຮູ້ຈາກມັນ, ແລ້ວກໍຢ່າລືມ ຖ້າມີຂໍ້ຜິດພາດຕົວໃດກໍພະຍາຍາມກັບໄປທົບທວນ. ໂດຍ ຕື່ນເຕັ້ນດີໃຈທີ່ຕົວເອງໄດ້ເປັນນັກຮຽນເກັ່ງຂຽນງາມ. ການແຂ່ງຂັນຫັດຂຽນງາມຊັ້ນປະຖົມສຶກສາ ແລະ ການສອບເສັງນັກຮຽນເກັ່ງ ເປັນການຈັດກິດຈະກຳເພື່ອຊຸກຍູ້ ແລະ ສົ່ງເສີມການພັດທະນາການຮຽນ, ການສອນໃຫ້ນັບມື້ນັບດີຂຶ້ນ.